ກ ເຄລຍ ເຂົາບອກ ຕ້ອງການຫຍັງ ເຂົາກໍຊິຊ່ອຍ ພາໄປແນ່ນອນ. ຄັນເພິ່ນອອກມານະ ລຸງພາໄປແນ່ນອນ. ລຸງເຄີຍເຮັດ ເຄີຍສ້າງຜົນງານມາແລ້ວ ບໍ່ຕ້ອງຢ້ານດອກ. ເລື່ອງເງິນເລື່ອງຄຳ ຄ່າເຄື່ອງບິນກໍບໍ່ຕ້ອງຢ້ານ. ຂໍລັດຖະບານເຂົາກໍໃຫ້ ຖ້າມີເຫດມີຜົນ ຂໍການຊ່ວຍເຫຼືອໄດ້. ແຕ່ສະໄໝກ່ອນເຮົາບໍ່ມີການສື່ສານ ຂ້າພະເຈົ້າເອງກໍບໍ່ມີການສື່ສານ. ປານນັ້ນຂ້າພະເຈົ້າຍັງເຮັດໄດ້ ພີ່ນ້ອງ ໃຫ້ຄິດເບິ່ງ. ມາຮອດສະໄໝນີ້ ເຄື່ອງມືສື່ສານກໍມີ ຂ່າວສານກໍງ່າຍ ແລ້ວສະພາບການກໍໄດ້ ແລະ ພະອົງຊິເສີຍຢູ່ຫຍັງ? ຄັນຜູ້ໃດສົ່ງສານໄປ ເພິ່ນກໍຍັງຕັດສິນໃຈບໍ່ໄດ້ ຜູ້ໃດເຮັດຫຍັງກໍຕັດສິນໃຈບໍ່ໄດ້ ມີແຕ່ຄາແຕ່ຄາຢູ່ ອັນນັ້ນອັນນີ້ ເຫດຜົນນັ້ນນີ້ ຕາມຂ້າພະເຈົ້າເວົ້າມາທີຫຼັງນີ້ແຫຼະ. ຄັນຕອບເພິ່ນກໍວ່າ ກໍເຮັດຢູ່ ວ່າຊັ້ນເດ້ ຫາກບໍ່ເຫັນ. ຫາລາງຄົນກໍເວົ້າມາແບບໜຶ່ງໃສ່ຂ້າພະເຈົ້າ ເພິ່ນຊິມາລາຍງານເຈົ້າບໍ່ ເພິ່ນວ່າ. ໂອ້ຍ ເຈົ້າຊິເຮັດຫຍັງໃນໂລກນີ້ນະ? ຂ່າວສານມັນບໍ່ໄດ້ແມ່ນປິດກັນໄດ້ເດ້ພີ່ນ້ອງ. ເຈົ້ານອນຢູ່ບໍ່ ຫຼືເຈົ້າໄປ ເຈົ້າຢູ່ແບບໃດ ເຂົາກໍຮູ້ເບິດ. ຢາກໃຫ້ເພິ່ນເຂົ້າໃຈຈັ່ງຊີ້ ຢ່າຊິວ່າຜູ້ໃດເວົ້າຫຍັງມາແລ້ວຢາກຄຽດຢາກຊັງຄືກັບພວກລາວແດງເດີ. ທາງລາຊະວົງນັ້ນ ຜູ້ໃດເວົ້າກໍຢ່າຄຽດ ຢ່າຂົມ ຢ່າອົມຟາດເດີຂ້ານ້ອຍເດີ. ຢ່າເສຍໃຈເດີ. ຄັນເຂົາເວົ້າແປວ່າເຂົາຮັກ ເຂົານ້ຳລາຍເທົ່າໃດແຮງເຂົາຮັກ. ປະຊາຊົນຮັກ ປະຊາຊົນຢາກໃຫ້ອອກມາ ເພາະພະອົງນັ້ນເປັນອົງສຳຄັນໃດ໋. ເປັນຫຍັງພະນັ້ນພີ່ນ້ອງ? ເປັນຫຍັງ? ເປັນເຊື້ອພະວົງໜໍ່ແໜງອັນແທ້ຈິງ. ຈາກເຈົ້າຊີວິດ ກໍມາອົງມົງກຸດລາຊະກຸມານ ອົງມົງກຸດລາຊະກຸມານກໍເປັນເຈົ້າສຸລິວົງສະຫວ່າງ ເປັນຕໍ່ເນື່ອງ ເປັນສາຍເລືອດອັນແທ້ຈິງ. ອັນນີ້ເປັນສັກສິດຂອງຄົນລາວທີ່ເຫຼືອໄວ້. ເປັນສິ່ງສັກສິດ. ດັ່ງນັ້ນເກີດຊາດດຽວຕາຍຊາດດຽວ ຢ່າຊິຖ້າໃຫ້ມັນຕາຍໄປແລ້ວໃດ໋. ຕ້ອງໃຊ້ໃຫ້ມັນເປັນປະໂຫຍດ ເໝືອນດັ່ງຄືຂ້າພະເຈົ້າເຄີຍເວົ້າວ່າ ພະເຈົ້າຟ້າງຸ່ມ ເກີດເປັນເຊື້ອຊາດຊ້າງແນວໜໍ່ກະສັດ. ຄັນວ່າເປັນຄົນລາວໄປຢູ່ໃສກໍຕ້ອງສູ້. ໄປເຖິງຂະເໝນກໍຍັງໄປຂໍທະຫານນຳຂະເໝນ ຂຶ້ນມາຕໍ່ສູ້ປົດປ່ອຍເອົາປະເທດຊາດບ້ານເມືອງ. ອັນນີ້ເຂົາຈັ່ງວ່າຮ້ອງວ່າລູກຫຼານພະເຈົ້າຟ້າງຸ່ມ. ຄັນພະເຈົ້າຟ້າງຸ່ມເປັນແບບນັ້ນ ລູກຫຼານກໍຕ້ອງເປັນແບບຢ່າງແບບນັ້ນ. ແຕ່ທຸກມື້ນີ້ພະອົງໄປຟັງຄວາມຜູ້ໃດ? ໄປເຊື່ອຜູ້ໃດ? ຜູ້ໃດເປັນທີ່ປຶກສາໃຫ້ນັ້ນ? ບ້ານເມືອງມັນມາຂະໜາດນີ້ແລ້ວນະ ກໍໄປເອົາທຸງຊ້າງສາມຫົວຂຶ້ນໃຫ້ເຂົາແດ່ກວ່າ. ເຂົາທຸງຊ້າງສາມຫົວຂຶ້ນຢູ່ໃນສະພາ ກໍໄປນຳເຂົາແດ່ກວ່າ ໃຫ້ເຂົາເຫັນແດ່. ໄປພາເຂົາເອົາຂຶ້ນແດ່. ເຂົາຂຶ້ນລັດຈໍເຈຍກໍໄປ ເຂົາຂຶ້ນຢູ່ລັດອັນນັ້ນ ມາສາຊູເຊັດ ລໍແວວກໍໄປ. ໄປປຸກລະດົມຂຶ້ນທຸກລັດທຸກເມືອງ ໃຫ້ຄົນລາວເປັນໜຶ່ງດຽວກັນ. ບໍ່ໄດ້ແມ່ນເຮັດສົງຄາມ ແມ່ນໄປສ້າງຄວາມສາມັກຄີ ໄປປຸກນ້ຳໃຈຮັກຊາດຮັກເຊື້ອ ໄປປຸກນ້ຳໃຈຖືກຕ້ອງປອງດອງສາມັກຄີກັນ ແກ້ໄຂບັນຫາດ້ວຍສັນຕິວິທີ ຮຽກຮ້ອງຄວາມຖືກຕ້ອງ. ອັນນີ້ເວົ້າໄປເທົ່າໃດກໍບໍ່ໄດ້ຍິນ. ຂ້ານ້ອຍຈົນຊິໝົດລົມແລ້ວ ເວົ້າຈົນຊິບໍ່ອອກແລ້ວ ຊິໝົດລົມແລ້ວ ກໍບໍ່ໄດ້ຍິນ. ຄືຊິໂພດຊິເຫຼືອແຕ່ອັນຜູ້ກີດກັນໄວ້ກໍໄດ້. ບໍ່ລະອາຍໃຈບໍ່? ຜູ້ໃດເນາະກີດກັນເພິ່ນນີ້ເນາະ? ຍາລຸງໂພບອກຊ່ອຍຂ້ານ້ອຍແດ່ເດີ ຜູ້ໃດກີດກັນເພິ່ນຫັ້ນນະ. ຫຼືວ່າເພິ່ນບໍ່ໄດ້ຍິນເຮົາເວົ້າບໍ່? ສຽງເຮົານີ້ມັນບໍ່ດັງພໍບໍ່ເນາະ? ປະຊາຊົນທັງໂລກເຂົາຕ້ອງການ, ປະຊາຊົນທັງປະເທດເຂົາຕ້ອງການ. ມັນມີເຫດຜົນໃດຈັ່ງຊິມາງຽບຢູ່ ມາມິດຢູ່? ຄັນໄດ້ຕິດຕໍ່ຫາປະຊາຊົນນີ້ ຜູ້ນັ້ນກໍຊິໃຫ້ເງິນ, ຜູ້ນີ້ກໍຊິໃຫ້ເງິນໃດ໋. ຄັ້ງນີ້ນະ ພະອົງໄປໃສນະ ຮັບຮອງເງິນມີໂລດ. ຄ່າເຄື່ອງບິນ, ຄ່າລົດມີ, ແຕ່ກ່ອນມັນບໍ່ມີ, ມັນບໍ່ມີວິທີບອກ, ແຕ່ຕອນນີ້ມັນມີວິທີບອກແລ້ວ. ຕ້ອງການຄ່າເຄື່ອງບິນ, ນາຍທຶນກໍມີ, ຄົນລ່ຳລວຍກໍມີ, ຄົນຖືກເລກກໍມີ, ຄົນເປັນນັກບໍລິຫານມີເງິນມີຄຳເປັນມະຫາສານກໍມີ. ເປັນຫຍັງເຂົາຊິບໍ່ກ້າເປັນສະປອນເຊີໃຫ້ ທັງລັບທັງຕົງ? ນີ້ ເປັນຫຍັງເຂົາຊິບໍ່ໃຫ້? ເຂົາໃຫ້ເບິດ. ຖ້າມີເຫດມີຜົນ ມີຄົນເປົ່າຫູເພິ່ນລຸງ ກະວ່າຈັ່ງຊັ້ນແຫຼະ ລຸງກະວ່າຢູ່ ແຕ່ຊິເວົ້າຕົງໆກະບໍ່ໄດ້ ອາຍເພິ່ນ ລຸງກະໄດ້ ລຸງກະຂະໜຽມປາກຂະໜຽມຄໍຢູ່ໄດ໋ ເຫັນວ່າຈັ່ງຊີ້ກະໄດ້. ຫຳແຕ່ກ່ອນກະຍັງງ່າຍເດ້ ຕອນທຸອາວເພິ່ນຍັງນັ້ນ ລຸງງ່າຍ ລຸງໄດ້ເຖິງ ເວົ້າໄປເພິ່ນກະຟັງໂລດ ເພິ່ນຖາມຫາເຫດຜົນແລ້ວເພິ່ນກະໂອເຄ ອັນນັ້ນງ່າຍຢູ່. ມາຕອນທ້າຍນີ້ ທຸອາວເພິ່ນໄປແລ້ວນີ້ ເບິດເລີຍ. ເບິດເລີຍ ລຸງກະໄດ້ ເບິດນ້ຳຢາແລ້ວ ຄັນເພິ່ນບໍ່ຟັງນະ. ຈັກຊິເຮັດຈັ່ງໃດ ຊ່ອຍລຸງແດ່ເດີພວກເຈົ້າເດີ ຊ່ອຍສົ່ງຂ່າວຊ່ອຍກັນເນາະ. ເຮົານັ້ນຮັກເພິ່ນ ຈົງຮັກພັກດີ ຢາກໃຫ້ເພິ່ນນັ້ນຊ່ອຍຄົນລາວແກ້ໄຂບັນຫາບ້ານເມືອງ ຢາກໃຫ້ເພິ່ນນັ້ນເຕົ້າໂຮມຄົນລາວ ເໝືອນດັ່ງອົງສັກສິດພະເຈົ້າຟ້າງຸ່ມມະຫາລາດ ບໍ່ໄດ້ໄປລົບຊ້ຳ ຍ່າງໄປຊື່ໆ. ລູກຫຼານເອີຍ ຟັງຄັກໆເດີ ພະເຈົ້າຟ້າງຸ່ມນີ້ຂຶ້ນມາແຕ່ເມືອງຂະເໝນຈາກພະນົມເປັນ ຍ່າງມາຮອດຊາຍແດນປຶບ ເພິ່ນສົ່ງນາຍໜ້າໄປບອກວ່າ ພະເຈົ້າຟ້າງຸ່ມມາແລ້ວເດີ ພ້ອມດ້ວຍທະຫານແສນຄົນ ຊ້າງມ້າເປັນໝື່ນເປັນແສນມາ. ເຈົ້າເມືອງແຖວອັດຕະປື ແຖວຈຳປາສັກ ແຖວນັ້ນ ຕຽມການຮັບຕ້ອນໄວ້ກ່ອນແລ້ວ ຕຽມຊ້າງຕຽມມ້າໄປຖວາຍໄວ້ກ່ອນແລ້ວ ຕຽມນາງສະໜົມກົມມະວັງໄປຖວາຍແລ້ວ. ພະເຈົ້າຟ້າງຸ່ມກໍເດີນຕາມເສັ້ນທາງຂຶ້ນມາຖົງອຸບົນ ເຈົ້າເມືອງອຸບົນກໍແຕ່ງນາງສະໜົມກົມມະວັງໄປຮັບຕ້ອນ. ມາຮອດແຖວຈຳປາສັກໝູ່ຫັ້ນ ແມ່ນເບິດ ບ່ອນໃດກໍຕາມເປັນໄປຖວາຍເບິດ. ນີ້ ຖ້າເພິ່ນອອກມາທ້ອນໂຮມລາວຄັ້ງນີ້ ລາວແດງນັ້ນບໍ່ມີເຫດຜົນໃດຊິຕໍ່ຕ້ານໄດ້ແລ້ວ ເບິດແລ້ວ ເພາະວ່າລາວແດງເປັນຄົນທຳລາຍ ລາວແດງເປັນຄົນຂ້າຄົນແກງ. ພະອົງນີ້ ແມ້ແຕ່ຮີ້ນແມ້ແຕ່ຍຸງກໍບໍ່ຕາຍຍ້ອນ ເຖິງພະອົງຈະເຮັດ ຫຼື ພະອົງຈະບໍ່ເຮັດ ພະອົງຈະປາກ ຫຼື ພະອົງຈະບໍ່ປາກ ຄວາມຊອບທຳກໍຕົກຢູ່ກັບພະອົງຢູ່ດີ. ຂ້ານ້ອຍເວົ້າອອກມານີ້ ເວົ້າອອກມາດ້ວຍຈິດດ້ວຍໃຈເດີ. ລູກຫຼານເຂົາກໍຕື່ນຫຼາຍແລ້ວ ລຸງກົງແມ່ນບໍ່? ນີ້ ດັ່ງນັ້ນໃຫ້ເຂົ້າໃຈກັນຈັ່ງຊັ້ນ. ຄົນເຮົານີ້ຕ້ອງປັບໂຕໃດ ຕ້ອງປັບສະຖານະການໃດ ຮອດເວລານີ້ນະ. ເພິ່ນວ່າ ບູຮານເວົ້າວ່າ ນ້ຳຂຶ້ນໃຫ້ຮີບຕັກ. ໂອກາດມາແລ້ວຕ້ອງໄປ ຕ້ອງເຮັດ ຕ້ອງເປັນຈັ່ງຊັ້ນ. ນັ້ນແຫຼະ ກໍແມ່ນຢູ່. ກໍຕ້ອງອົດທົນ ເຮົາກໍໄດ້ ເຮົາກໍຕ້ອງອົດທົນ. ເຮົາບໍ່ໄດ້ກະແທກແດກດັນດອກ. ເຮົານີ້ຮຽກຮ້ອງ ຮ້ອງຄ່ອຍບໍ່ໄດ້ຍິນກໍຮ້ອງແຮງ ຮ້ອງໃສ່ພູຈົນວ່າພູເຈື່ອນພຸ້ນແຫຼະ ຄັນເວົ້າໄດ້. ຄັນມີວິຊາຄວາມ ວິຊາອາຄົມກໍໄດ້. ດັ່ງນັ້ນຮ້ອງໃສ່ພະອົງດຽວນີ້ນະ. ດັ່ງນັ້ນໃຫ້ເພິ່ນອອກມາ ເພາະວ່າເຮົານັ້ນບໍ່ມີບາລະມີເທົ່າເພິ່ນ. ມັນແຕກຕ່າງກັນໃດ໋ ຄົນລະຊັ້ນຄົນລະວັນນະ. ຄົນເກີດມາທີ່ມີບາລະມີເປັນເຈົ້າເປັນຈອມ ບໍ່ແມ່ນງ່າຍໃດ໋. ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ໃດ໋ ພີ່ນ້ອງລູກຫຼານ. ດັ່ງນັ້ນຈຳເປັນບ້ານເມືອງໃນແບບນີ້ນະ ໃນເມື່ອບ້ານເມືອງຂາດຄົນຊອບທຳ ຂາດຄົນທີ່ດີແລ້ວນະ ເຮົາກໍເຫັນພະອົງນັ້ນນະ ຈະມີເປັນສ່ວນໜຶ່ງທີ່ເປັນແສງສະຫວ່າງ ເປັນສ່ວນໜຶ່ງຈະໃຫ້ເປັນກໍບໍ່ໄດ້ເດ້. ໃຫ້ຂ້າພະເຈົ້າເປັນນັ້ນ ເປັນຜູ້ນຳລັດຖະບານບໍ ເປັນຜູ້ນຳພັກການເມືອງໄດ້ ຂ້າພະເຈົ້າເຮັດອັນນີ້ນະ. ແຕ່ຊິໃຫ້ມາເປັນເຈົ້າເປັນຈອມ ເປັນບໍ່ໄດ້. ເຮົາເປັນລູກໄພ່ຟ້າປະຊາກອນ ທ່ານວິລະຊົນ. ເພິ່ນມີບາລະມີກວ່າ ເພິ່ນເປັນພະ ເພິ່ນເປັນຄູບາ ເຈົ້າເປັນຈົວ ເຈົ້າຈະໄປທຽບໄດ້ຈັ່ງໃດ? ເຈົ້າຕ້ອງຮູ້ຈັກຕ່ຳຈັກສູງໄດ໋ ທ່ານວິລະຊົນເອີຍ. ຂ້ອຍກໍກະກຽມຕົວຢູ່ໄດ໋ ຂ້ອຍອາຍຸ 70 ປາຍນີ້ນະ. ເພິ່ນເປັນນ້ອງກໍຈິງ ແຕ່ວ່າເພິ່ນເປັນເຊື້ອຜູ້ໃຫຍ່ ເພິ່ນເປັນຕະກຸນໃຫຍ່ ທີ່ຄົນນັບໜ້າຖືຕາ ທັງໂລກນັບໜ້າຖືຕາ. ໄປຫາປະເທດໃດ ຂ້າພະເຈົ້າກໍເຄີຍເວົ້າພວກທ່ານຟັງແລ້ວເດ້ ມີແຕ່ເຊື້ອກະສັດເທົ່ານັ້ນທີ່ຈະທ້ອນໂຮມລາວໄດ້. ແມ່ນ ອນນັ້ນລາວແດງມັນເຮັດກັບເຮົານັ້ນ ມັນກໍໄປເອົາເຊື້ອກະສັດສຸພັນນະວົງ. ຕອນນີ້ເຮົາເອົາສັນຕິພາບ ເຮົາເອົາປະຊາທິປະໄຕ ເຮົາກໍເອົາເຊື້ອກະສັດສະຫວ່າງ ເຫັນບໍ່ລະ? ລູກຫຼານພະເຈົ້າແຜ່ນດິນ ນີ້ແຫຼະ ເຮົາຕ້ອງເອົາຕົວນີ້. ຄຳສາບມັນຊິສິ້ນ ກໍແມ່ນເຮົາເຮັດໃຫ້ມັນສິ້ນໃດ໋ ບໍ່ແມ່ນມັນຊິສິ້ນເອງໃດ໋. ສະບາຍດີປູລະ. ດັ່ງນັ້ນແຫຼະພີ່ນ້ອງ ຖ້າສະເດັດສຸລິວົງໄດ້ຍິນຢູ່ ກໍໃຫ້ໄປທົບທວນເດີ ທາງເມຍເພິ່ນຄືກັນ. ຄັນວ່າເພິ່ນບໍ່ທັນເຂົ້າໃຈ ເພິ່ນບໍ່ຟັງໄດ້ ກໍໃຫ້ເມຍເພິ່ນໄດ້ຟັງແດ່. ຜູ້ເມຍກໍຄຶດໃດ໋ ເຮົາເປັນເມຍ ບໍ່ແມ່ນເມຍຄົນທຳມະດາໃດ໋ ເປັນເມຍພະລາຊານະ ບໍ່ແມ່ນເມຍນີ້ ເມຍເປັນ ຂໍໂທດເດີພີ່ນ້ອງ ຂ້ານ້ອຍຂໍອະນຸຍາດເດີ. ຄັນເປັນເມຍພະລາຊານີ້ ເຈົ້າຊິໄປຫວງອົກລົກ ອົກລົກ ອົກລົກ ອົກລົກໄວ້ນະ ເຈົ້າໄດ້ເປັນບາບໃດ໋. ເມຍພະລາຊາຕ້ອງເສຍສະຫຼະໃດ໋. ເມຍພະລາຊາຕ້ອງຄິດກວ້າງຄິດໄກໃດ໋. ຄັນເຈົ້າຫວງອົກລົກ ອົກລົກ ຜົວໄປໃສກໍບໍ່ໄດ້ ເຮັດຫຍັງກໍບໍ່ໃຫ້ເຮັດ. ເຈົ້າຢາກໄດ້ເພື່ອແຕ່ໂຕເອງນີ້ ບໍ່ໄດ້ ເມຍພະລາຊາແບບນີ້ນະ. ເຫັນບໍ່ລະ? ເຈົ້າເປັນມະເຫສີໃດ໋. ຜົວເປັນພະລາຊາ ເມຍກໍເປັນມະເຫສີ ເປັນພະເທວີ. ກໍເປັນເມືອງ ຜົວເປັນປະທານາທິບໍດີ ເມຍກໍມີອຳນາດ ຄືຕາທຳ ຄືເມຍລອງປະທານາທິບໍດີເດ້. ລັດຖະມົນຕີກໍກົ້ມຫົວໃຫ້ໃດ໋. ສູ່ເຈົ້າເອີຍ ພວກເຈົ້າຕ້ອງຄຶດໃດ໋. ເຂົາບໍ່ມີດອກອຳນາດທາງການເມືອງ ແຕ່ເຂົາເປັນເມຍປະທານາທິບໍດີ. ເຈົ້າຕ້ອງຄຶດໃດ໋. ດັ່ງນັ້ນນະ ເມຍເຈົ້າສຸລິວົງນີ້ເປັນລາຊິນີແລ້ວເດ້. ຄັນໄດ້ຂຶ້ນເປັນຄອງເຈົ້າກໍເປັນລາຊິນີແມ່ນບໍ່ ຍາລຸງ? ເປັນລາຊິນີ. ຂອບໃຈຍາລຸງ. ດັ່ງນັ້ນເມຍນັ້ນຕ້ອງເປັນຜູ້ເສຍສະຫຼະກ່ອນເດ້. ຜົວບໍ່ຕີງກໍຕ້ອງໃຫ້ຕີງເດ້. ຖ້າເມຍສະຫຼາດນະ ບາລະມີຂອງຜົວກໍຈັກເຫຼື້ອມໃສຮ່ອງໆເດ້. ແມ່ນເມຍສະຫຼາດເດ້. ຜົວນີ້ອາດຈະຊ້າກໍໄດ້ເດີ ເພາະວ່າຢູ່ແຕ່ໃນວັງເດ້. ບໍ່ມີຜູ້ໃດໄດ້ ເພິ່ນບໍ່ໄດ້ທຸກໄດ້ຍາກເດ້. ຜູ້ເປັນພະລາຊິນີນີ້ ເປັນຄົນທີ່ຢູ່ນອກວັງ ເຫັນທຸກສິ່ງທຸກຢ່າງ ເຫັນປະຊາຊົນເປັນແນວໃດ ຕ້ອງເປັນຄົນແນະນຳ ແລະ ອະທິບາຍໃຫ້ພະອົງເຂົ້າໃຈໄດ້. ເຫັນບໍ່? ໃຫ້ເຈົ້າຊາຍສຸລິວົງສະຫວ່າງນີ້ ເດີນສາຍຫາພີ່ນ້ອງ. ຂ້າພະເຈົ້າເອົາຄໍຄ້ຳປະກັນວ່າ ຄົນລາວທັງໝົດ ຜູ້ໃດເຫັນແລ້ວນະ ເຂົາຊິກຽດຊິຊັງປານໃດ ເຂົາກໍກຽດບໍ່ໄດ້ ເຂົາຊັງບໍ່ໄດ້. ເຂົາຢາກຖ່າຍຮູບນຳ ເຂົາຢາກຊ່ວຍເຫຼືອ. ຕ້ອງຕັ້ງກອງທຶນເພື່ອສັນຕິພາບ, ຕ້ອງຕັ້ງກອງທຶນຂຶ້ນມາເພື່ອຄວາມສະຫງົບສຸກ, ເພື່ອທ້ອນໂຮມລາວ. ຕ້ອງເຮັດ. ອາຍຸບໍ່ຮອດ 100 ປີດອກ, ຕາຍຄືເກົ່າ. ສະເດັດເອີຍ, ອັນທຸອ້າຍທອງຕອບຫັ້ນນະ, ຂໍໂທດເດີທຸອ້າຍເດີ, ຂ້ານ້ອຍບໍ່ໄດ້ຢາກເວົ້າໃຫ້ທຸອ້າຍດອກ. ທຸອ້າຍກໍເຖົ້າແລ້ວ, 80 ແລ້ວນະມັ້ງ, ທຸອ້າຍທອງກໍໄດ້. ເຂົ້າໃຈຢູ່ດອກເວົ້າມາ, ຂ້ານ້ອຍເຂົ້າໃຈ, ແຕ່ທຸອ້າຍກໍຕ້ອງດັນໄດ໋. ຄັນມັນບໍ່ຈົບບໍ່ງາມ, ມັນບໍ່ໄປບໍ່ມາ, ທຸອ້າຍກໍມີສ່ວນຮັບຜິດຊອບ. ທຸເອື້ອຍຕ້ອຍຄືກັນເດີ. ຄັນບ້ານເມືອງບໍ່ສຳເລັດ, ບ້ານເມືອງເປັນຫຍັງມາ, ເປັນຂີ້ປາກຂີ້ຄຳເຂົາເດີ, ທຸອ້າຍຕ້ອຍ, ທຸອ້າຍບົວວົງເອີຍ, ຕ້ອງຊ່ວຍ. ຢ່າໄປເປັນແນວລາວເດີ. ຢ່າໄປເຊື່ອແນວລາວວ່າມັນຊິເອົາພະອົງນີ້ເມືອປົກຄອງເມືອງລາວເດີ, ຢ່າເດີ. ໃຫ້ຕ້ອງເຂົ້າໃຈວ່າ ມັນບອກວ່າ 70 ປີນີ້ ມັນບອກໃຫ້ກຽດຊັງເຖິງກະດູກເຂົ້າໝໍ້. ພະອົງຕ້ອງເຂົ້າໃຈຕົວນີ້. ສັດຕູຂອງພະອົງຄືໃຜ? ຄືລາວແດງປັດຈຸບັນນີ້ ເປັນສັດຕູຂອງພະອົງໂດຍຕົງ. ຂ້າພໍ່ ຂ້າແມ່ ຂ້າປູ່ ຂ້າເຊື້ອ ຂ້ານາຍ ຂ້າຍາດຕິໂວໂຫຕິກາຂອງພະອົງ. ແລ້ວມັນກໍບອກຈະຕັດຮາກຖອນໂຄນພະອົງ. ພະອົງຍັງຈະອ່ອນນ້ອມຖ່ອມຕົນເພື່ອພວກມັນຢູ່ບໍ່? ນ້ອງຊາຍກັບແມ່ຢູ່ເມືອງລາວນັ້ນ ມັນເປັນໂຕປະກັນ. ພະອົງບໍ່ຕ້ອງຫ່ວງ, ເພາະວ່າໂລກເຂົາຈັບຕາຢູ່ແລ້ວ, ມັນເຮັດຫຍັງບໍ່ໄດ້. ພະອົງບໍ່ຕ້ອງໄປແຄວ່າອັນນັ້ນແມ່ນພີ່ຂ້ອຍນ້ອງຂ້ອຍ. ຕັດໂລດ, ຕັດຫາງຂາດໂລດພວກນັ້ນນະ. ບໍ່ຕ້ອງໄປຫ່ວງນຳເງິນໂຮງແຮມເຂົາແບ່ງມາໃຫ້ໃຊ້ຫັ້ນນະ. ມັນເອົາເງິນໂຮງແຮມແບ່ງມາໃຫ້ໃຊ້ແລ້ວກໍມິດຢູ່ຫັ້ນນະ. ຢ່າເຮັດແບບນັ້ນນະ. ຂໍໂທດເດີ, ເວົ້າຄວາມຈິງເດີນີ້ນະ. ໄດ້ເງິນຈາກເມືອງລາວແບ່ງມາໃຫ້ໃຊ້ແລ້ວມິດຢູ່ຫັ້ນນະ. ເງິນນ້ຳດຳ